ຢາກຈະບອກວ່າມັນສຳຄັນສ່ຳໃດທີ່ຈະຕັດຄົນທີ່ເປັນຢາພິດອອກຈາກຊີວິດເຮົາ. ລອງຄິດເບິ່ງວ່າ ຖ້າເຈົ້າຢາກຈະປ່ວຍ ໃຫ້ຢູ່ຮອບຂ້າງຄົນທີ່ປ່ວຍ ແລະ ຖ້າເຈົ້າຢາກຈະເປັນຫວັດ ໃຫ້ຢູ່ຮອບຂ້າງຄົນທີ່ເປັນຫວັດ, ຢູ່ຫ້ອງດຽວກັບຄົນທີ່ເປັນຫວັດ. ແຕ່ວ່າຄົນນີ້ປ່ວຍໃນສະໝອງ, ຄົນທີ່ຄິດແຕ່ສິ່ງລົບໆ ຈົ່ມຢູ່ຕະຫຼອດເວລາ, ບໍ່ປ່ອຍວາງໃນອະດີດ, ຄົນທີ່ນິນທາຄົນອື່ນ, ແນ່ນອນວ່າເຂົານິນທາເຈົ້າຄືກັນ ແລະ ກະເຂົາເປັນຢາພິດໃນຊີວິດເຈົ້າ. ເຂົາຈະເຮັດໃຫ້ເຈົ້າປ່ວຍຄືກັນກັບເຂົາ, ປ່ວຍຕາມເຂົາ. ເຈົ້າສາມາດຕັດຄົນແບບນີ້ອອກຈາກຊີວິດເຈົ້າໄດ້ເລີຍ ແລະ ເຈົ້າສາມາດສົງສານເຂົາໄດ້ຄືກັບສົງສານຄົນປ່ວຍ. ເຂົາເປັນຫວັດ, ແຕ່ເຮົາບໍ່ຈຳເປັນທີ່ຈະຕ້ອງໄປຢູ່ໃກ້ໆເຂົາ, ໄປຢູ່ແຖວໆເຂົາ. ຖ້າເຈົ້າຕ້ອງການຄົນທີ່ມີຄວາມສຸກ, ຄົນທີ່ມີຮອຍຍິ້ມ, ຄົນທີ່ມີກຳລັງໃຈ, ເຈົ້າຢູ່ກັບຄົນທີ່ມີຄວາມສຸກ, ມີຮອຍຍິ້ມ ແລະ ກໍໃຫ້ກຳລັງໃຈເຈົ້າໄດ້, ເຊັ່ນວ່າເພື່ອນໆຂອງເຈົ້າທີ່ສາມາດໃຫ້ກຳລັງໃຈເຈົ້າໄດ້. ແລະ ຖ້າເຈົ້າຢາກຂີ້ຄ້ານ, ໃຫ້ຢູ່ໃກ້ໆ ແລະ ຢູ່ຮອບຂ້າງຄົນຂີ້ຄ້ານ, ເຈົ້າກໍຈະເປັນແບບນັ້ນ. ແຕ່ຖ້າຫາກວ່າເຈົ້າຢາກສຳເລັດ, ຢາກຕາມຄວາມຝັນຂອງຕົວເອງ, ໃຫ້ຢູ່ໃກ້ຄົນທີ່ຢາກສຳເລັດ ແລະ ຄົນທີ່ຢາກຕາມຄວາມຝັນຂອງຕົວເອງ ແລະ ກໍມີຄວາມມຸ່ງໝັ້ນທີ່ຈະຕາມຄວາມຝັນຂອງເຂົາ ຫຼືວ່າຂອງເຈົ້າໄດ້. ຕັດຄົນທີ່ເປັນຢາພິດອອກຈາກຊີວິດເຈົ້າ ເພື່ອເຮັດໃຫ້ຕົວເອງດີຂຶ້ນ, ເພື່ອເຮັດໃຫ້ຕົວເອງແຂງແຮງຂຶ້ນ, ເພື່ອທີ່ຈະບໍ່ໄດ້ປ່ວຍຄືເຂົາ. ສະນັ້ນແລ້ວ ຄວນຮັກສາໄລຍະຫ່າງລະຫວ່າງຄົນທີ່ປ່ວຍ ເພື່ອເຮັດໃຫ້ຕົວເອງບໍ່ຕິດຫວັດນັ້ນ. ແລະ ຖ້າຫາກເຈົ້າເປັນຄົນໜຶ່ງທີ່ກຳລັງຄິດທີ່ຈະພັດທະນາຕົວເອງ ເພື່ອໃຫ້ດີກວ່າໃນຈຸດທີ່ເຄີຍຜ່ານມາ, ດີກວ່າຈຸດເດີມ, ຈົ່ງຢູ່ຫ່າງຈາກຄົນທີ່ປ່ວຍ ຈົນກວ່າເຮົາຈະແຂງແຮງພໍທີ່ຈະຊ່ວຍເຫຼືອເຂົາໄດ້. ແຕ່ຖ້າຮອດເວລານັ້ນ, ຮອດເວລາທີ່ເຮົາແຂງແຮງພໍທີ່ຈະຊ່ວຍເຂົາແລ້ວ, ເຮົາກໍສາມາດເລືອກໄດ້ອີກວ່າຈະຊ່ວຍເຂົາໄດ້ສ່ຳໃດ. ເຮົາຄວນຢູ່ຈັກ 1 ຊົ່ວໂມງ, ບໍ່ແມ່ນຢູ່ໄປໝົດມື້ຕະຫຼອດມື້. ຖ້າຫາກວ່າເຈົ້າກັບໝູ່ຂອງເຈົ້າສອງຄົນກຳລັງຕົກເຫວ, ເຈົ້າຄິດຢາກຈະຊ່ວຍໝູ່ຂອງເຈົ້າ, ແຕ່ວ່າໂຕເຈົ້າຍັງຫ້ອຍຢູ່, ເຈົ້າກໍບໍ່ສາມາດຊ່ວຍເຂົາໄດ້. ທາງທີ່ຈະຊ່ວຍເຂົາໄດ້, ເຈົ້າຕ້ອງເອົາຕົວເອງຂຶ້ນເຫວກ່ອນ, ແລ້ວຈັ່ງຄ່ອຍເອົາມືໄປດຶງເຂົາຂຶ້ນມາຈາກເຫວນັ້ນ. ເຈົ້າຕ້ອງຝຶກທີ່ຈະຈັດການຕົວເອງກ່ອນ ເພື່ອທີ່ຈະໄປຊ່ວຍຄົນອື່ນໄດ້. ຖ້າບໍ່ນັ້ນກໍຕົກເຫວເບິດສອງ ຖ້າວ່າເຮົາຈັດການຕົວເອງບໍ່ໄດ້. ໂອເຄເນາະ, ຫວັງວ່າແນວຄິດນີ້ອາດຈະເປັນປະໂຫຍດໃຫ້ກັບທຸກຄົນທີ່ຢາກມີຄວາມຄິດດີໆ, ມີແນວຄິດດີໆ ທີ່ຢາກເຂົ້າໃຈຕົວເອງ ແລະ ເຂົ້າໃຈຄົນອື່ນ. ເພື່ອນໆສາມາດແຊຕໍ່ ສົ່ງຕໍ່ຄວາມຄິດນີ້ໃຫ້ກັບຄົນອື່ນໄດ້. ໂອເຄ, ບາຍ.